ປີ້ງປາ ປີ້ງປາພີ່ນ້ອງເອີຍ ກິນເຂົ້າຮອບເດິກນີ້. ມີຫອຍປາກວາງເນາະ ຫຼືວ່າຫອຍເຊີຣີນີ້ແຫຼະ ແລ້ວກະໄດ້ປີ້ງປາລຽບຮ້ອຍ ສຸກລຽບຮ້ອຍພີ່ນ້ອງເນາະ. ມາ ມາພີ່ນ້ອງ ຈວດໆນຳກັນເດີພີ່ນ້ອງເນາະ ກິນນຳກັນພີ່ນ້ອງ. ນີ້ ມີປີ້ງປາຄໍ່ ແລ້ວກະປາດຸກເນາະ. ໂອ້ ຫອຍເຊີຣີພີ່ນ້ອງ. ປີ້ງປາ ປີ້ງປາພີ່ນ້ອງເອີຍ ກິນເຂົ້າຮອບເດິກນີ້. ນີ້ໄໝ້ເບິດນີ້ ໄຟມັນແຮງ ໄຟມັນລຸກແຮງຫຼາຍ ເອົາໄວ້ຢູ່ຫັ້ນແຫຼະ. ເອົາຮອບເດິກ ຮອບເດິກພີ່ນ້ອງເອີຍ ຫິວເຂົ້ານະ ມາແຕ່ຫາຢູ່ຫາກິນບາງຢ່າງນີ້ ກະໄດ້ພໍໄດ້ກິນ ໄດ້ເຮັດໄດ້ປົນມື້ອື່ນນີ້ແຫຼະພີ່ນ້ອງເອີຍ. ຫາຢູ່ຫາກິນກາງຄືນນີ້ແຫຼະພີ່ນ້ອງ ເພາະວ່າກາງເວັນນີ້ກະບໍ່ມີເວລາເນາະ. ຊ່ວງນີ້ກະຮອດລະດູກ່ຽວເຂົ້າກ່ຽວນ້ຳແລ້ວພີ່ນ້ອງເອີຍ ກະເລີຍໄດ້ຍາດເວລາກາງຄືນຫາຢູ່ຫາກິນນີ້ແຫຼະ. ບ່າວສີກະຍັງບໍ່ທັນໄດ້ໃສ່ກັບໜູເນາະ ເພາະວ່າເຫັນໜູທັງທົ່ງໄຮ່ທົ່ງນາ ທັງຄັນແທເນາະ ຫຼາຍຢູ່ ຮອຍໜູພີ່ນ້ອງເອີຍເນາະ. ກະຍັງບໍ່ທັນໄດ້ມີເວລາຢູ່ ຫາຢູ່ຫາກິນເທົ່ານັ້ນເນາະ. ເອົ້າ ພີ່ນ້ອງເນາະ ແຊບໆ ຈວດໆ ນຳກັນມື້ນີ້ພີ່ນ້ອງເນາະ. ກິນເຂົ້າຮອບເດິກມື້ນີ້ນະພີ່ນ້ອງນີ້ ຈີ່ປາກ່ອນ ຫິວເຂົ້ານະ ເຂົ້າແລງບໍ່ທັນໄດ້ກິນພີ່ນ້ອງເນາະ. ກະໄດ້ໄປຫາຢູ່ຫາກິນກ່ອນນີ້ແຫຼະ. ກຳລັງຈີ່ຫອຍປາກວາງເນາະ ຫຼືວ່າຫອຍເຊີຣີນີ້ແຫຼະ ພີ່ນ້ອງຝັ່ງໄທເນາະ ເຂົາເອີ້ນວ່າຫອຍເຊີຣີເນາະ. ແລ້ວກະໄດ້ປີ້ງປາລຽບຮ້ອຍ ສຸກລຽບຮ້ອຍພີ່ນ້ອງເນາະ. ບ່າວສີກະໄດ້ດັງໄຟໃໝ່ໆອີກ ເພາະວ່າຫວ່າງກີ້ນີ້ບ່າວສີກະໄດ້ຈີ່ປາເນາະ ມີປາດຸກ ແລ້ວກະປາຄອນນີ້ພີ່ນ້ອງນີ້. ອາຫານບ້ານໆ ອາຫານບ້ານນາພີ່ນ້ອງເອີຍເນາະ. ມື້ນີ້ກະກິນເຂົ້າກັບອີ່ແມ່ອີກ ນີ້ ຫາຢູ່ຫາກິນ ມາແຕ່ຫາຢູ່ຫາກິນບາງຢ່າງພີ່ນ້ອງເນາະ. ພໍໄດ້ກິນເຂົ້າມື້ອື່ນພີ່ນ້ອງ ໄດ້ກ່ຽວເຂົ້າກ່ຽວນ້ຳນີ້ແຫຼະເນາະ. ນີ້ ອາຫານເຮົາຢູ່ນີ້ມີແຕ່ປາ ເຮົາຂັງໄວ້ ປາດຸກກັບປາຄໍ່ພີ່ນ້ອງເອີຍ. ນີ້ ດຽວຊິເປີດໃຫ້ເບິ່ງເນາະ ໃຫ້ພີ່ນ້ອງໄດ້ເບິ່ງນີ້. ກໍພໍໝານຢູ່ ຮອບແລງນີ້. ນີ້ພຸ້ນນະ ໂອ້ຍ ມີແຕ່ປາຄໍ່ພີ່ນ້ອງເອີຍ. ປາຄໍ່ ແລ້ວມີໂຕອຽນແດ່ ຫຼືວ່າປາໄຫຼນີ້ແຫຼະ ໄດ້ 10 ປາຍໂຕ ເກືອບໄດ້ໂລປາຍພີ່ນ້ອງ. ໂຕບັກໃຫຍ່ໆ ໄດ໋ອຽນນີ້. ໂອ້ ໝານໆຢູ່ ຫາຢູ່ຫາກິນມື້ນີ້ນະ ຫາໄປຈັບແຖວທົ່ງໄຮ່ທົ່ງນາພີ່ນ້ອງເນາະ ເພາະວ່ານ້ຳມັນບົກແຫຼະພີ່ນ້ອງນີ້. ໂອ້ ມາກັບນ້ອງຊາຍມື້ນີ້. ປາໂທ້ ອາຫານບ້ານໆ ພີ່ນ້ອງເອີຍ. ນີ້ ອັນນີ້ຂານົກອີສັງອັນນີ້ ບໍ່ ນົກເຂົາ ເຂົາຂີ້ ແມ່ນບໍ່? ກິນເຂົ້າຮອບແລງກັບອີ່ແມ່ພີ່ນ້ອງເອີຍ ນີ້ເນາະ. ພໍ່ກໍບໍ່ໄດ້ຢູ່ ອີ່ພໍ່ເພິ່ນນອນຖຽງເນາະ ເພິ່ນນອນສວນພີ່ນ້ອງ. ມາ ມາພີ່ນ້ອງ ຈວດໆນຳກັນເດີພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງທີ່ຢູ່ພາຍໃນ ແລະ ຕ່າງປະເທດເນາະ ເບິດສູ່ຜູ້ສູ່ຄົນເນາະ. ມື້ນີ້ບ່າວສີກະໄດ້ພາພີ່ພານ້ອງເນາະ ກິນເຂົ້າພີ່ນ້ອງເອີຍເນາະ ກິນເຂົ້າຮອບແລງ ຫຼືວ່າຮອບເດິກນີ້ແຫຼະພີ່ນ້ອງເນາະ. ເພາະວ່າບ່າວສີກະມາແຕ່ຫາຢູ່ຫາກິນພີ່ນ້ອງເນາະ ຫາກິນເຊົ້າຄ່ຳນີ້ແຫຼະພີ່ນ້ອງ. ເພາະວ່າກາງເວັນນະ ເຮົາບໍ່ມີເວລາຫາຢູ່ຫາກິນພີ່ນ້ອງເນາະ ເພາະວ່າຍາມນີ້ກະລະດູເກັບກ່ຽວເຂົ້າແລ້ວພີ່ນ້ອງ ທາງບ້ານເຮົາພີ່ນ້ອງ ທາງຝັ່ງລາວເຮົາເນາະ. ມາພີ່ນ້ອງ ແຊບໆນຳກັນພີ່ນ້ອງເນາະ. ເອົາຮອບເດິກກັບອີ່ແມ່ ເພາະວ່າພໍ່ກໍບໍ່ໄດ້ຢູ່ນຳເນາະ ພໍ່ກໍນອນຖຽງ ຫຼືວ່ານອນສວນນີ້ແຫຼະພີ່ນ້ອງ. ອີ່ພໍ່ກັບອີ່ແມ່ລາວກໍກຳລັງຮູດເຂົ້າຢູ່ພີ່ນ້ອງເນາະ ຮູດເຂົ້າບໍ່ທັນແລ້ວພີ່ນ້ອງ. ເພິ່ນໄດ້ປະມານສອບໜຶ່ງລະຮູດແລ້ວເນາະ ຍັງຫຼາຍຢູ່ ເພາະວ່າສອງເຖົ້ານະ ບໍ່ມີຄົນຊ່ອຍນະ ບ່າວສີກໍບໍ່ມີເວລາເນາະ ກ່ຽວເຂົ້າແດ່ພີ່ນ້ອງເນາະ. ຊ່ວງກ່ອນກະບ່າວສີກະບໍ່ສະບາຍພີ່ນ້ອງເນາະ ເປັນໄຂ້ ແລ້ວກະມື້ນີ້ກະຫາກະອາການກະຫຼຸດລົງແລ້ວເນາະ ຈາກການເຈັບແອວພີ່ນ້ອງເນາະ. ເຈັບແອວຈົນວ່ານັ່ງບໍ່ໄດ້ ນອນບໍ່ໄດ້ ລຸກກະເຈັບພີ່ນ້ອງເນາະ. ຫາກະດີມື້ນີ້ນະພີ່ນ້ອງເອີຍ ນະພີ່ນ້ອງ ກິນນຳກັນພີ່ນ້ອງ. ນີ້ ມີປີ້ງປາຄໍ່ ແລ້ວກະປາດຸກເນາະ. ໂອ້ ຫອຍເຊີຣີພີ່ນ້ອງ ຫອຍປາກວາງນີ້ແຫຼະເນາະ ຝັ່ງລາວເຮົາເອີ້ນວ່າຫອຍປາກວາງພີ່ນ້ອງ. ມາ ມາພີ່ນ້ອງ ມາຊວນ FC ບໍ່ອີ່ແມ່ນີ້ ຊວນລູກຫຼານກິນເຂົ້າແດ່. ໂອ້ຍ ແມ່ນີ້ເວົ້າລາວບໍ່ເປັນພີ່ນ້ອງເນາະ. ເອົາເປັນມະເກືອນະ ຕຳນະ ນະຮະ. ບາງທີໜຶ່ງເອີ້ນເນາະ ອີ່ພໍ່ເມືອເນາະ ເອີ້ນບໍ່? ນ້ອງມາເດ້ ນ້ອງມາຢູ່ນຳອີ່ພໍ່ບໍ່? ນ້ອງມາໂຕເຮົາເມືອຝາກເດ້ເນາະ. ເອົາ ຄຸນເຄືອ ຈ້ຳເກືອ ໃຫ້ໂຈນເກືອແວງ ງ່າຍ ງ່າຍເອຍ ເອຍຈ້ະ. ກິນເຂົ້າແລ້ວຍັງຊິໄດ້ປີ້ງປາອີກ ຢ້ານມັນຊິເນົ່າ ພໍໄດ້ກິນມື້ອື່ນພີ່ນ້ອງ. ມັນໄດ້ ອາການນີ້ຍັງເຈັບແອວຢູ່ຕອນນີ້ພີ່ນ້ອງ ແຕ່ວ່າຫຼຸດລົງຈັກໜ່ອຍ. ບາຊີກະໄປກວດຢູ່ໂຮງໝໍແລ້ວເນາະ ແລ້ວກະໄດ້ສ່ອງເອໂກ ທ່ານແພດທ່ານໝໍເຂົາເຈົ້າກະບໍ່ເຫັນພະຍາດຫຍັງເນາະ ກະເລີຍບາຊີກະໄດ້ກັບມາຫາແມ່ເນາະ ຫາພໍ່ຫາແມ່ ໃຫ້ເພິ່ນເຮັດຮີດຄອງ ອັນນີ້ ຮີດຄອງປະເພນີເຜົ່າເບຣົານີ້ແຫຼະເນາະ. ອີ່ແມ່ກະເຮັດລຽບຮ້ອຍແລ້ວເນາະ ເຮັດວັນນີ້ກະ ມື້ນີ້ກະໝົດມື້ຢູ່ເຮືອນ ບໍ່ໄດ້ອອກໄປໃສ ຄົນໃນຫ້າມອອກ ຄົນນອກຫ້າມເຂົ້າເນາະ ເພາະວ່າມັນຄະລ່ຳພີ່ນ້ອງເອີຍ. ເຮົາກະໄດ້ອອກຫວ່າງແລງນີ້ນະ ກະເລີຍໄດ້ໄປຫາຢູ່ຫາກິນເລີຍ. ປາດຸກ ປາດຸກ. ຈ້າ ຄືກັນ. ໄດ້ບໍ່ຫຼາຍ ຫອຍກວ້າງຢູ່. ແຊບ ຮະ ໄຂ່ນະ ບໍ່ມັກປານໃດດອກ ກິນໄຂ່ນະ. ໂອ້ ນີ້ເນື້ອໂຕໃຫຍ່. ເອົາຮອບເດິກນຳກັນເດີພີ່ນ້ອງ. ບໍ່ມີແນວກິນພີ່ນ້ອງເນາະ ບໍ່ໄດ້ຫາຢູ່ຫາກິນນະ. ບາຊີກະມາແຕ່ບ້ານພອກພີ່ນ້ອງ ມາປົວອາການນີ້ແຫຼະ. ພາມາພີ້ກະ ພໍ່ກັບແມ່ກະບໍ່ມີແນວກິນພີ່ນ້ອງ. ຢູ່ໄຮ່ຢູ່ສວນເພິ່ນກະກິນແຕ່ຜັກຫຍ້ານາງ ເພິ່ນບໍ່ມີແນວກິນ ບໍ່ມີຄົນຫານະ. ນ້ອງຊາຍກະອອກໄປຫາເຮັດວຽກລະ. ຢ້ານຕອນຢ້ານແພກະບໍ່ຖືກ ຢ້ານມັນ ລົງມາ ກ່ຽວເຂົ້າ ອັນນີ້ ມື້ອື່ນຊິໄດ້ກັບພຸ້ນນະ ເມືອກ່ຽວເຂົ້າ. ພໍ່ເຖົ້າແມ່ເຖົ້າກະໄດ້ກ່ຽວ 3-4 ມື້ນີ້ລະ. ບາຊີກະຍັງບໍ່ທັນໄດ້ລົງມືກ່ຽວເຂົ້າກ່ຽວນ້ຳພີ່ນ້ອງເອີຍ ວ່າໄຂ້ນະ ເປັນໄຂ້ເກືອບໄດ້ເປັນອາທິດແຫຼະ ເລີ່ມມາແຕ່ອັນນີ້ ເຮົາເປັນເຈັບຕັບ ຫຼືວ່າກະເພາະນີ້ແຫຼະ ພໍດີອາການມັນຕໍ່ເລີຍນະ ຈົນມາຮອດມື້ນີ້ກະຍັງເຈັບແອວຢູ່. ມາເຮັດວຽກປະມານ 2 ມື້ ເມືອບ້ານ. ເຮີ້ຍ ນ້ອງເຂົາສ້າງ ໂອ້ ໜໍ່ໄມ້ສົ້ມນີ້ເບິດແລ້ວ ໝົດ ໝົດ ມີໝົດເດີເຂົ້ານີ້ ເຂົາຫຸງແຕ່ມື້ເຊົ້າ ກິນບໍ່ຫຼາຍ ບໍ່ມີແນວກິນ. ເອົານ້ຳບໍ່ ເອົາ ດູເກັບກ່ຽວເຂົ້າແລ້ວ ທາງລາວເຮົາພີ່ນ້ອງ ຊິໄດ້ພາພີ່ພານ້ອງໄປຫາໃສ່ກັບໜູອີກ. ທາງບ້ານເຮົານີ້ຫຼາຍພິລຶກ ໜູພຸກນີ້ແຫຼະ. ໃສ່ກັບ ຫຼືວ່າໃສ່ບ່ວງເນາະ ເພາະວ່າປີນີ້ບ່າວຊີກະໄດ້ຊື້ອັນນີ້ ບ່ວງໜູຮຽບຮ້ອຍແລ້ວ. ປາຄໍນະດອງ ມີແນວກິນແລ້ວມື້ອື່ນນີ້ພີ່ນ້ອງ. ຢູ່ບ້ານເຮົານີ້ກະຂຶ້ນກັບຜູ້ດຸພີ່ນ້ອງ ຫາຢູ່ຫາກິນກະງ່າຍຢູ່ ຢາກກິນປາກະຫາປາເນາະ ກະໄດ້ກິນປາ ຢາກກິນປູກະໄດ້ກິນປູ. ຍາມນີ້ກະງ່າຍ ໜູຫຼາຍພີ່ນ້ອງເອີຍ ຫາຢູ່ຫາກິນສະບາຍ. ເຈັບແອວຢູ່ພີ່ນ້ອງເອີຍ ນັ່ງຫຼາຍກະບໍ່ໄດ້ ຍັງເຈັບຢູ່. ມື້ເຮົາເປັນທຳອິດຫັ້ນ ໂອ້ຍ ເຈັບໜັກພີ່ນ້ອງເອີຍ ຈົນວ່າລຸກຍ່າງບໍ່ໄດ້ ນອນກະເຈັບນະ ເບິດຄືນບ່າວຊີບໍ່ໄດ້ນອນ ນອນບໍ່ຫຼັບ ເຈັບແຮງ ຈົນວ່າຮອດມື້ນີ້ລະ ສີ່ມື້ນີ້ລະ ເກືອບຊິເຂົ້າອາທິດລະ. ພໍ່ເຖົ້າແມ່ເຖົ້າສອງສາມມື້ ສີ່ມື້ລະ ກ່ຽວເຂົ້າ ເຮົາບໍ່ໄດ້ມາກ່ຽວຊ້ຳ. ເຂົ້ານາສຸກໄດ້ສີ່ໄຮ່ລະ ກາຍນັ້ນກະຍັງບໍ່ທັນສຸກ. ຄົນແຮງດອກ. ແລ້ວກ່ຽວເຂົ້າວ່າໄປຫາຮັບຈ້າງກ່ອນ ບໍ່ມີເງິນຊ່ວງນີ້. ໂອ້ຍ ແລ້ວກ່ຽວເຂົ້ານີ້ ນີ້ສຸກ ມັນສຸກນະ ບາງໄຮ່ມັນທັນສຸກ. ດຳມັນໃຫ້ດຳບາຍ. ກ່ຽວເນາະ ບໍ່ໄດ້ເມືອນະ ບໍ່ທັນໄດ້ເມືອເບິ່ງ. ມັນຖອດ ແຕ່ຖອດນີ້ແຫຼະ. ໃຊ່. ໂອ້ ເຂົາເຈົ້າເປີດຕູ້ນະ ຍົກໄປ. ມາແຕ່ຫາຢູ່ຫາກິນນີ້ ຫິວເຂົ້າອະ ຊິບໍ່ໄດ້ 9 ໂມງ 10 ໂມງບັດນີ້ ບໍ່ໄດ້ເບິ່ງໂມງ ຂອງຢານະ. ສັກເຂົ້າໄປຊ່ວງເດືອນກ່ອນ ບາດຮອດຮູດເຂົ້ານີ້ ບໍ່ຮູ້ຊິໄດ້ຊ່ອຍຫຼືບໍ່ ພໍ່ແມ່ນ ນີ້ຕົ້ນນະ ເພິ່ນສອງເທົ່າ ກະທາງນັ້ນກະຄາວຽກນະ ອັນນີ້ກະຄາຢູ່. ບາງທີກະທ່ຽວໄປທ່ຽວມາເລື້ອຍ ມີເວລາກະໄດ້ມາຢາມພໍ່ກັບແມ່ເນາະ ມີເວລາກະຫາຢູ່ຫາກິນທາງບ້ານພໍ່. ກູຕູບນາບໍ່ທັນໄດ້ປູກຊ້ຳພີ່ນ້ອງ ບໍ່ຮູ້ວ່າວິດເດືອນນີ້ ທັນໄດ້ເຮັດຊ້ຳ. ບາດຮອດກ່ຽວເຂົ້ານີ້ຈັກຊິຢູ່ຈັ່ງໃດລະ. ກິນຫຼືບໍ່? ນ້ຳກິນກະເບິດນີ້ ມັນມາ ໝົດເລີຍ ວ່າ ໝົດຕອນ ວ່າ ເອົາຕົວເດີມເບິ່ງ ໝົດນີ້ກໍຫຼາຍນະ ກິນບໍ່ໄດ້. ເຕັມ ອຽນ ນັ່ງຫຼາຍກໍເຈັບແອວຢູ່ເອີຍ. ເຈັບເນາະ ໝົດຂະໜາດເອີ ໝົດ. ປີ້ງປາໄດ້ຈັ່ງເຮົານີ້ ປາຄ່ອນຕາຍໝົດນະ ປາເຂັງຂັງໄວ້ຕິ ຕົວມັນບໍ່ທັນຕາຍ. ມັນແກ່ຕົວເອງ ຕາຍແລ້ວນະ. ກິນບໍ່ເບິດພີ່ນ້ອງເອີຍ ປານີ້ ທັງສອງໂຕ ປາດຸກກັບປາຄໍ່ ກິນສອງຄົນບໍ່ແຊບພີ່ນ້ອງເອີຍ. ໃສ່ຫິວຫຼືບໍ່ປານໃດເນາະ. ນ້ອງຟ້າມັນຈະໂຄມ ມີຂີ້ຝຸ່ນ. ຕົວໃດ? ຫຍັງ? ເປັນຈັ່ງໃດ? ເປັນຈັ່ງໃດ? ກັບແນ່ ເນົ່າເລີຍ. ເອົາ ສຳລັບການກິນເຂົ້າຮອບແລງ ຫຼືວ່າຮອບເດິກເນາະ ກະວ່າຊິກະໄດ້ອັບເດດໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມສ່ຳນີ້ໄປກ່ອນພີ່ນ້ອງເນາະ. ແລ້ວກະຂອບໃຈຫຼາຍໆເດີ ພໍ່ແມ່ພີ່ນ້ອງ ທັງລາວເຮົາ ແລະ ທັງໄທ ແລະ ຕ່າງປະເທດເນາະ ທີ່ເຂົ້າມາຮັບຊົມ ແລະ ມາຕິດຕາມ ມາເປັນກຳລັງໃຈເນາະ. ເອົາ ພີ່ນ້ອງເນາະ ກະຄລິບນີ້ກະສົນໃຈກະຢ່າລືມເນາະ ກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈເນາະ ໃຫ້ບ່າວຊີ ແລ້ວກະອີ່ແມ່ເນາະ. ສຳລັບຄລິບນີ້ກະ ບ່າວຊີກະຂໍວ່າສະບາຍດີ ບາຍບາຍ ເຈີກັນຄລິບຕໍ່ໄປພີ່ນ້ອງ.